ສະບາຍດີ ພົບກັນຍາມເຊົ້າ ມື້ນີ້ບັນຍາກາດແຈ່ມໃສ ມາເວົ້າເລື່ອງເສິກໄທກຳປູເຈຍອີກເທື່ອໜຶ່ງເນາະ. ປາກົດວ່າສະຖານະການພິກ ກຳປູເຈຍໄດ້ຫັນໄປຮ່ວມມືທາງທະຫານກັບສະຫະລັດ ເກີດຫຍັງຂຶ້ນ? ເລື່ອງມັນເປັນຈັ່ງຊີ້ ກຳປູເຈຍຕໍ່ສູ້ກັບໄທນີ້ ຕໍ່ສູ້ຢ່າງໂດດດ່ຽວເນາະ ຂາດພັນທະມິດ ບໍ່ມີພັນທະມິດ ບໍ່ມີຜູ້ເຕີມເຕັມຄັງອາວຸດ ຄັງແສງ ການຕໍ່ສູ້ບໍ່ສາມາດຕໍ່ສູ້ໄດ້ຢ່າງຍືດເຍື້ອຍາວນານ ຍິ່ງສູ້ໄປ ຄັງແສງກໍຍິ່ງບົກແຫ້ງລົງ ການທີ່ຈະຫາຜູ້ມາເຕີມເຕັມນີ້ກະບໍ່ມີ. ແຕ່ເດີມກຳປູເຈຍກັບຈີນນີ້ຕິດພັນກັນມາຕະຫຼອດ ແຕ່ວ່າມາຊ່ວງໄລຍະໜ້າສິ່ວໜ້າຂວັນ ຊ່ວງໄລຍະຄັບຂັນ ປາກົດວ່າຈີນບໍ່ໄດ້ຊັບພອດ ກະເຮັດໃຫ້ກຳປູເຈຍນີ້ຮູ້ສຶກຈົນຕາແຈ ແລ້ວກະທ່ານນາຍົກກຳປູເຈຍ ຮຸນມາເນດ ນີ້ ໄດ້ປະກາດຂໍເຈລະຈາ ທັງໆທີ່ໃນໜ້າງານຫັ້ນນະ ໃນສະໜາມຮົບຫັ້ນ ຄ່ອນຂ້າງຈະໄດ້ປຽບ ສາມາດຍຶດໄດ້ສະຖານທີ່ຕ່າງໆ ແຕ່ວ່າກະຂໍເຈລະຈາສະຫງົບເສິກ ຍ້ອນວ່າບໍ່ມີໃຜຊັບພອດເນາະ ໂຕນີ້ສຳຄັນຫຼາຍ ໂຕນີ້ ແລະ ມີຂ່າວວົງໃນກະລາຍງານວ່າ ທ່ານຮຸນເຊນນີ້ໄດ້ບິນດ່ວນໄປຫາຈີນ ເພື່ອຂໍຊື້ໂດຣນ ແລ້ວກະຈະຫຼວດ ແລ້ວກະຫຍັງຕ່າງໆນີ້ແຫຼະ ດ້ານອາວຸດນີ້ແຫຼະ. ແຕ່ວ່າໜ່ວຍຄວາມໝັ້ນຄົງຂອງຈີນກໍບໍ່ສາມາດຊິອະນຸຍາດໃຫ້ທ່ານເຂົ້າປະເທດໄດ້ ຍ້ອນວ່າມັນເປັນລັກສະນະເລັ່ງດ່ວນ ແລ້ວກະການທີ່ຈະໃຫ້ເຄື່ອງບິນຕ່າງຊາດບິນລ່ວງເຂົ້າໄປຮອດປັກກິ່ງ ໂດຍທີ່ບໍ່ທັນໄດ້ກວດສອບໃດໆນີ້ ເຂົາກໍບໍ່ກ້າສ່ຽງ ກໍເຮັດໃຫ້ທ່ານຮຸນເຊນນັ້ນກ່ຽວໄປລົງເກົາຫຼີໃຕ້ ແລ້ວກໍກັບບ້ານດ້ວຍມືເປົ່າ. ຄັນຖ້າຫາກວ່າຂ່າວນີ້ມັນເປັນຄວາມຈິງຫັ້ນນະ ມັນກໍຈະເຮັດໃຫ້ທ່ານຮຸນເຊນນີ້ຮູ້ສຶກ ຄືນຂົມ ຮູ້ສຶກຄືນຂົມເປັນທີ່ສຸດກັບເລື່ອງໂຕນີ້ເນາະ ກໍເຮັດໃຫ້ທ່ານນີ້ຕັດສິນໃຈເວ້ອອກຢ່າງທັນທີທັນໃດ ມີຄວາມເປັນໄປໄດ້ສູງດ້ານນີ້. ແລ້ວກ່ຽວກັບຈີນ ເປັນຫຍັງຈີນຈຶ່ງບໍ່ຊັບພອດກຳປູເຈຍໃນຍາມທີ່ຄັບຂັນ? ສາເຫດກໍຍ້ອນວ່າຈີນນີ້ມີນະໂຍບາຍເປັນກາງເນາະ ມີນະໂຍບາຍເປັນກາງ. ຈີນທຸກມື້ນີ້ເນັ້ນເສດຖະກິດ ເນັ້ນການຄ້າ. ການທີ່ຈະໄປເຂົ້າຂ້າງກັບກຳປູເຈຍຢ່າງໂຈ່ງແຈ້ງນີ້ ມັນຈະເຮັດໃຫ້ຈີນນີ້ແຕກຫັກກັບໄທ. ໄທເປັນຍຸດທະສາດສຳຄັນໃນເສັ້ນທາງສາຍໄໝຂອງຈີນ. ຈີນຕ້ອງການທະລຸເສັ້ນທາງລົດໄຟຈາກລາວໄປຫາມາເລ ລົງສູ່ສິງກະໂປ ແລ້ວກະອິນໂດເນເຊຍ ໂດຍຜ່ານໄທ. ຖ້າຫາກວ່າແຕກຫັກກັບໄທໃນຊ່ວງນີ້ ມັນກະບໍ່ເປັນເລື່ອງດີເນາະ ມັນກະບໍ່ເປັນເລື່ອງດີປານໃດ. ແລ້ວອີກຢ່າງ ຜ່ານມາໄທກະ ໃນແງ່ການທະຫານໄທກະເປັນພັນທະມິດກັບສະຫະລັດຢູ່ແລ້ວ ແລະ ໃນແງ່ການເມືອງໄທກະຄ່ອນຂ້າງຈະໂອນເອນໄປເບື້ອງຕາເວັນຕົກຫຼາຍ. ຈັ່ງວ່າຈີນກະມີຄວາມລະມັດລະວັງ ເພື່ອບໍ່ຢາກໃຫ້ໄລຍະຫ່າງທີ່ມີຢູ່ແລ້ວຫັ້ນນະ ມັນຫ່າງເກີນໄປອີກ ແລ້ວມັນຈະສານກັນບໍ່ຕິດ. ແລ້ວກ່ຽວກັບສະຫະລັດ ເປັນຫຍັງສະຫະລັດຈຶ່ງມາຕິດພັນກັບ ກຳປູເຈຍ. ໂຕນີ້ນີ້ມັນເປັນເປົ້າໝາຍເດີມຢູ່ແລ້ວເນາະ ເພາະວ່າໃນຊ່ວງຫຼາຍປີມານີ້ ຈີນເຂົ້າໄປຕິດພັນກັບກຳປູເຈຍນີ້ ກໍເຮັດໃຫ້ກຳປູເຈຍນີ້ຫ່າງເຫີນກັບສະຫະລັດ ແລະ ມີຊ່ວງໜຶ່ງກໍມີປາກມີສຽງເກະກະກັບສະຫະລັດເນາະ. ທ່ານ ຮຸນ ເຊນ ກໍມີຄວາມບໍ່ພໍໃຈໃນຊ່ວງທີ່ຈີນມາລົງທຶນສ້າງທ່າເຮືອໃນສີຫານຸວິວຫັ້ນ. ແລ້ວສະຫະລັດກໍຕາມຕື້ຕາມຈີບກຳປູເຈຍນີ້ມານານ ແຕ່ວ່າກໍບໍ່ທັນໄດ້ຈັງຫວະໂອກາດ ຈົນມາຮອດເສິກໄທກຳປູເຈຍນີ້ ເປັນໂອກາດທີ່ສຸກງອມ ເປັນກາລະໂອກາດອັນດີຂອງອາເມລິກາ ເຂົ້າມາຈີບ. ນັ້ນ ເຫັນບໍ່ ຈີນເຮັດຈັ່ງໃດກັບເຈົ້າ ພີ້ ເຈົ້າບໍ່ຕ້ອງມາຫາຂ້ອຍພີ້ ປະມານນັ້ນແຫຼະ. ເຈົ້າຢູ່ກັບຂ້ອຍ ເຈົ້າຈະມີຄວາມຢູ່ລອດປອດໄພ. ທາງກຳປູເຈຍເອງນີ້ກໍເບິ່ງກໍປາກົດວ່າແມ່ນຄວາມຈິງ. ກຳປູເຈຍກໍສ່ວນໜຶ່ງກໍຢ້ານວ່າສະຫະລັດນີ້ໄປໜູນໄທ. ຄັນສະຫະລັດໄປໜູນໄທໃນຊ່ວງນີ້ນີ້ ອັນຕະລາຍຫຼາຍເດ້. ເໝືອນກັບ ເຫັນບໍ່ ໜູນໃຫ້ອິດສະຣາແອນໄປທຳລາຍຊີເຣຍ ຖິ້ມລະເບີດໃສ່ເຈົ້າ ໄປໂຈມຕີເຈົ້າ ຢູ່ພຸ້ນແນວຫຼັງໃກ້ໆພຸ້ນ ຢູ່ນະຄອນຫຼວງເຈົ້າກໍບໍ່ຈົ່ງ. ຢູ່ໃສຄັງແສງເຈົ້າມີ ຢູ່ໃສທີ່ຕັ້ງທາງທະຫານເຈົ້າໄປຕີ ໄປຖິ້ມລະເບີດແບບບໍ່ໄດ້ເກງກົວ ບໍ່ໄດ້ຢ້ານອີ່ຫຍັງ. ເຫັນບໍ່ ອິດສະຣາແອນເຮັດກັບຊີເຣຍ. ຈັ່ງວ່າ ຄັນວ່າເຈົ້າບໍ່ມີຜູ້ຫຼັກຜູ້ໃຫຍ່ຢູ່ເບື້ອງຫຼັງນີ້ ເຈົ້າຈະອັນຕະລາຍ ເຈົ້າບໍ່ມີທີ່ເພິ່ງ. ຈັ່ງວ່າກຳປູເຈຍກໍຕັດສິນໃຈ ໂອເຄ ຢ່າງໜ້ອຍກໍມີບ່ອນຈັງບ່ອນອີງເນາະ. ຕົກລົງເຊັນສັນຍາຮ່ວມມືທາງທະຫານໃນເຄືອຂ່າຍອັນອິນໂດແປຊີຟິກຂອງສະຫະລັດເນາະ. ຈາກນີ້ໄປກໍຈະມີການຊ້ອມຮົບ ຈະມີການຝຶກອົບຮົມອີ່ຫຍັງຕ່າງໆຫັ້ນແຫຼະ ໂຄງສ້າງພື້ນຖານຕ່າງໆ ລວມໄປເຖິງດ້ານເສດຖະກິດ ສາຍເສດຖະກິດກໍຈະມີການຊຸກຍູ້ກັນໄປຕາມລັກສະນະພັນທະມິດຫັ້ນແຫຼະ. ແລ້ວກະທັນທີທັນໃດ ມື້ວານນີ້ ວຸດທິສະພາສະຫະລັດກໍອອກມາປະນາມໄທ ວ່າໄທນີ້ໄປຮຸກຮານກຳປູເຈຍນັ້ນ ເຫັນບໍ່? ເພື່ອໃຫ້ກຳປູເຈຍນີ້ເຫັນວ່ານີ້ ຄັນເຈົ້າມາຢູ່ເບື້ອງຂ້ອຍ ເຈົ້າຈະດີແບບນີ້. ແລ້ວທາງໄທນີ້ກະ ໄລຍະນີ້ກະກຳລັງຢູ່ໃນດີນເຈລະຈາການຄ້າກັບສະຫະລັດເນາະ ໃນເລື່ອງພາສີ. ຜ່ານມານີ້ສະຫະລັດຢາກມາຕັ້ງຖານທັບອາກາດຢູ່ໃນໄທຫັ້ນນະ ເພື່ອແລກກັບດີນການຄ້າ ແຕ່ວ່າໄທນີ້ກໍຍັງບໍ່ທັນເປັນເອກະພາບກັນວ່າຈະໃຫ້ຕັ້ງບໍ່ຫຼືບໍ່ ເພາະວ່າການທີ່ຈະມີສະຫະລັດມາຕັ້ງຖານທັບນີ້ ມັນເປັນເລື່ອງບໍ່ທຳມະດາເດ້. ຕອນມານີ້ໂອເຄຢູ່ ບັດຕອນຊິໄລ່ພວກນີ້ໜີນີ້ ເຫັນບໍ່ ໃນຫຼາຍປະເທດ ໄລ່ຈັ່ງໃດມັນກໍບໍ່ໜີເດ້ ຢູ່ຫັ້ນແຫຼະ. ເຈົ້າແຂງຂໍ້ຫຼາຍໆ ມັນກໍໄປໜູນຝ່າຍຄ້ານເຈົ້າ ມາໂຄ່ນລົ້ມລັດຖະບານເຈົ້າ ກໍເອົາຝ່າຍຄ້ານທີ່ເປັນໄມ້ມືຫັ້ນຂຶ້ນມາເປັນລັດຖະບານແທນ ມັນຈະເປັນແນວນັ້ນ. ມັນຈະກໍ່ຕິດເຈົ້າຈັ່ງຫັ້ນແຫຼະ. ແຕ່ວ່າໄທນີ້ຍັງບໍ່ກ້າປານໃດ ແຕ່ວ່າສະຫະລັດກໍເຫັນວ່າໄທນີ້ກໍແມ່ນຢູ່ວ່າເປັນພັນທະມິດເນາະ ເປັນພັນທະມິດມາແຕ່ດົນນານ ແຕ່ວ່າກໍມາຂັດຂໍ້ກັນໃນເລື່ອງນີ້. ສະຫະລັດນີ້ກໍບ່ຽງໄປໃສ່ກຳປູເຈຍນີ້ ກໍບໍ່ໝາຍຄວາມວ່າຊິຖິ້ມໄທດອກ ເປັນການເຮັດໃສ່ກັນນະພວກນີ້ ເປັນການຂັດງ່ອນກັນ ເຮັດໃສ່ເຈົ້ານີ້ ເຈົ້າຫ່າງເຫີນກັບຂ້ອຍໄປຫາຈີນນີ້ ເຈົ້າຈະອັນຕະລາຍ ປະມານນັ້ນນະ. ຈັ່ງວ່າບ່ຽງໄປໃສ່ກຳປູເຈຍນີ້ເພື່ອເຮັດໃສ່. ເວົ້າແລ້ວ ສະຖານະການໄທນີ້ກະຍັງບໍ່ທັນໄດ້ເຖິງຂັ້ນວິກິດເນາະ ໃນເລື່ອງການຕ່າງປະເທດ. ແນວໃດໄທກໍຍັງເປັນຄົນຂອງສະຫະລັດນັ້ນແຫຼະ. ເອົາ ເວົ້າກັນສ່ຳນີ້ກ່ອນເນາະ. ມັນຊິຍາວໂພດເນາະ.